ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ໄດ້ເວລາຫິວ ຫິວແດ່ເດ້ເພິ່ນ ລູກທັງສອງໄດ້ເວລາຫິວເດີພີ່ນ້ອງເດີ. ມາ ບາດນີ້ເຮົາກໍຊິມາເກືອເບິ່ງອາຫານເພິ່ນເດີພີ່ນ້ອງເດີ. ສອບນີ້ປະມານ 700 ກວ່າ 800 ນະພີ່ນ້ອງເອີຍ ໄດ້ຢູ່ປະມານ 2 ເດືອນ. ເປັນອາຫານເພິ່ນເນາະພີ່ນ້ອງເນາະ. ນີ້ເຮົາກໍມາໄຂຮູນ້ອຍໆໄວ້ພີ່ນ້ອງເອີຍ ເວລາໃຫ້ເພິ່ນກິນແລ້ວເຮົາກໍເອົາເຊືອກລັດໄວ້ ລັດໄວ້ພີ່ນ້ອງເອີຍ. ເອົາມາ ມາ ມາລູກ ມາ ມາ. ໂອ້ ໄດ້ເວລາຫິວເຂົ້າແລ້ວເນາະ ກໍຢາກຄືເຮົາເດ້ພີ່ນ້ອງເອີຍ. ເກືອເຊົ້າເກືອແລງ ຕອນເຊົ້າ 8 ໂມງ ຕອນແລງ 5 ໂມງ ພີ່ນ້ອງເອີຍ. ເອົາ ກິນລູກໆ ກິນໃຫ້ອີ່ມເດີ. ມື້ແລງກໍພຸ້ນແຫຼະ ຫ້ອງນີ້ກໍຫ້ອງນອນເພິ່ນເນາະພີ່ນ້ອງເນາະ ບ່ອນນອນເພິ່ນເນາະພີ່ນ້ອງເນາະ. ກໍແປງບ່ອນນອນໃຫ້ເພິ່ນກ່ອນພີ່ນ້ອງເອີຍ ກໍຊົງຊິອຸ່ນຢູ່ເດ້ພີ່ນ້ອງເອີຍ.